ໃນຕອນນີ້ເຮົາກໍຢູ່ໃນຫຼັງຜາລະ ພີ່ໆນ້ອງໆ ຫຼັງຜາບ່ອນຖ້ຳເຮົາເຄີຍພັກເຄີຍຫຼົບຝົນຫັ້ນລະ. ຈະໄດ້ລະນາຍພານນ້ອຍເຮົາ ຖືກຫຍັງລະ? ໝູນ້ອຍ ໝູນ້ອຍ. ເອົາຖົງເຮົາອອກມາຕິ ໃສ່ໄປປາຍໄວ້ບ່ອນຖ້ຳເຮົານີ້ ຢາມແຫ້ວໝິ່ນເຮົາ ແລ້ວກໍໄປຢາມຢູ່ຫັ້ນສາມຫຼັງ. ແນ່ໆລະ ນາຍພານເຮົາໃຈເກີນຮ້ອຍນະ. ໃນຕອນນີ້ທາງເຮົາກຳລັງຊິລົງຜາ ລົງຜາບ່ອນຖ້ຳເຮົາ. ຄັນເຮົາໄດ້ລົງວິດຜາແລ້ວກໍສຳບາຍລະວັນນີ້. ຄ່ອຍໆແດ່ນາຍພານເຮົາ ຄ່ອຍຈັ້ງລົງ. ຄັນເຮົາໄດ້ລົງວິດນີ້ກໍສຳບາຍລະ. ພຸ້ນ ນາຍພານເພິ່ນແຂນໄມ້ລົງເລີຍ. ສະບາຍດີເດີທຸກຄົນ ມາພົບມາພໍ້ກັບທາງສອງນາຍພານເຮົາ. ມື້ນີ້ທາງນາຍພານເຮົາຊິຂຶ້ນພູຕາມເຄີຍຫັ້ນລະ ໄປຫາທ່ຽວພູກ່ອນ. ບາງທີກໍຊິໄປກັບມາຫັ້ນລະ ເພາະວ່າທາງເຂົ້າເຮົາກູ້ຍັງບໍ່ທັນແລ້ວ ຍັງສອງສາມໄຮ່ພຸ້ນ ເພາະວ່າເຮົາຈ້າງເຂົາກ່ຽວ ແຕ່ວ່າເຮົາກໍລີບແດ່. ຈັ່ງລຸ້ນນຳກັນ ພີ່ໆນ້ອງໆເຮົາ. ນີ້ ຫົວໜ້າ ຫົວໜ້າ ນີ້ຮອຍພານນີ້ ຮອຍພານ. ມັນເຕັ້ນຂ້າມທາງ ພານມາຫຍັງນີ້ ມັນເຕັ້ນຂ້າມທາງ ບໍ່ ຊິເຫັນເຕັ້ນມາແຕ່ພີ້. ໂອ້ ມັນເຕັ້ນມາແຕ່ພຸ້ນ. ເອີ ພໍດີວິດປັບ. ນີ້ພີ່ນ້ອງ ຮອຍພານ ນີ້ ໂອ້ຍ ຮອຍໃຫຍ່ເນາະ. ພານເຖິກເດ້ນີ້. ມັນຊິແລ່ນເຂົ້າທາງເບື້ອງສວນມັນເຮົາຕິນີ້. ເອົາ ໄປຢາມສອງຫຼັງນີ້ກ່ອນ ບ່ອນສວນມັນນີ້ ກັບຈັ່ງໄປຢາມເບື້ອງໂນ້ນ ເບື້ອງສວນມັນເຮົາກໍບ່ວງສີ່ຫຼັງ ພີ່ໆນ້ອງໆ. ນີ້ເປັນເວລາ 9 ໂມງລະ ເຮົາຢາມແຖວສວນມັນຍັງບໍ່ທັນແລ້ວ ທາງນາຍພານເຮົາກໍນັ່ງມາແຕ່ຢາມແຖວສວນມັນ. ເພາະວ່າຢາມແລ້ວແຖວສວນມັນ ເຮົາກໍຊິຂຶ້ນເມືອທາງຄຳຂີ້ເຫ່ຍພຸ້ນລະ ບ່ວງທາງນັ້ນຍັງຫົກເຈັດຫຼັງ. ນາຍພານເຮົາກຳລັງມາຕັ້ງແຕ່ຢາມ ແຖວສວນມັນເຮົາຄືຊິບໍ່ຖືກຫຍັງດອກ. ໄປລຸ້ນກັນທັງຄຳຂີ້ເຫ່ຍທັງປາໄລ່ເຮົາພຸ້ນລະ. ເອົາ ທາງນາຍພານນ້ອຍເຮົາມາແຕ່ຢາມລະ ທັງແຖວສວນມັນ ຈະໄດ້ ແຕ່ບໍ່ມີຮອຍມາເລີຍ. ບໍ່ ຊິແມ່ນວ່າໄປວົນສວນມັນເຂົາແຖວດອນບົກພຸ້ນລະຄື. ທາງເຮົາກໍໄດ້ຢາມແຖວຄຳຂີ້ເຫ່ຍແລ້ວເບິດລະ ພີ່ໆນ້ອງໆເຮົາ ເພາະວ່າເຮົາບໍ່ໝານ. ເອົາ ຄວາມຫວັງເຮົາກໍຢູ່ທາງປາໄລ່ພຸ້ນແຫຼະບັດນີ້ ເພາະວ່າເຮົາຢາມມາສອງຈຸດລະ ເຮົາບໍ່ທັນໝານຫຍັງ ຍັງແຕ່ເບື້ອງທາງປາໄລ່ພຸ້ນຕິບັດນີ້. ຈັ່ງໄປລຸ້ນກັນຢູ່ເທິງພຸ້ນ ພີ່ໆນ້ອງໆເຮົາ. ເພາະວ່າເຮົາຍ່າງມານີ້ ລູກໜູປູປີກກໍບໍ່ທັນເຫັນເດີ ກະຮອກກະແຕກໍບໍ່ທັນພໍ້. ອັນແນວນີ້ຕອນເພນນີ້ຊິໄດ້ກິນເຂົ້າກັບບາຍບັກຂາມຕິ ຄັນແນວນີ້. ໃນຕອນນີ້ເຮົາກໍຢູ່ໃນຫຼັງຜາລະ ພີ່ໆນ້ອງໆ ຫຼັງຜາບ່ອນຖ້ຳເຮົາເຄີຍພັກເຄີຍຫຼົບຝົນຫັ້ນລະ. ເພາະວ່າເຮົາຂຶ້ນມາຕັ້ງແຕ່ລະຖ້ຽວ ເຮົາກໍໄດ້ມາພັກຢູ່ບ່ອນຖ້ຳ ບ່ອນຜາເຮົາພັກກິນເຂົ້າກິນນ້ຳ. ເພາະວ່າໃນຕອນນີ້ເຮົາກໍຢູ່ເທິງ ຢູ່ເທິງຖ້ຳ. ດຽວຈັກໜ່ອຍເຮົາກໍຮອດບ່ອນຜ່ານບ່ວງເຮົາ ຍັງໂນນໜຶ່ງ ບ່ວງທາງປາໄລ່ເຮົາ. ກັບທາງພູປາພີນເຮົາ. ສະລາມບ່ອນຫຼັງຖ້ຳເຮົາ ມີແຕ່ປ່າໄມ້ສ້າງຜາ. ເອົາ ທາງເຮົາກໍໄດ້ຂຶ້ນມາຮອດບ່ອນສະລາມບວກເຮົາ ເຮົາກຳລັງມາຢາມແຖວສາຍສະລາມ ເພາະວ່າແນມໄປຄືຍັງແປນຢູ່ ນາຍພານນ້ອຍເຮົາເອີ້ນຢູ່ ຈະໄດ້ນາຍພານນ້ອຍເຮົາ ຖືກຫຍັງລະ? ໝູນ້ອຍ ໝູນ້ອຍ. ໄດ້ຈັກໂລກາວະ? 10 ໂລ. ໂອ້ ປະມານ 10 ໂລ ພີ່ນ້ອງ. ຕົວນ້ອຍດີເນາະ. ເອົາ ຕົວນ້ອຍກໍຕົວນ້ອຍລະ. ເອົາຖົງເຮົາອອກມາຕິ ໃສ່ໄປປາຍໄວ້ບ່ອນຖ້ຳເຮົານີ້ ຢາມແຫ້ວໝິ່ນເຮົາ ແລ້ວກໍໄປຢາມຢູ່ຫັ້ນສາມຫຼັງ ພໍດີແລ້ວເບິດ ລົງເມືອເລີຍບັດນີ້. ເອົານີ້ເດ ເຮົາກໍຊິຫາງຄືນແລ້ວບ່ອນນີ້ ເພາະວ່າມັນບໍ່ແປນ ບ່ອນເຮົາຫາງ. ເອົາໃສ່ສອບເດີ. ໃສ່ຖົງເຈ້ຍຈະໄວ້ຕິບັດນີ້. ເອົາຖົງຢາງເຮົາອອກກ່ອນ. ມັນຊິໄດ້ຕົວນັ້ນ. ໂອ້ ໃສ່ຊິ. ເອົາ ທາງເຮົາກໍໄດ້ມາຮອດບ່ອນບ່ວງໝິ່ນເຮົາ ບ່ວງໝິ່ນເຮົາຫາງສາມຫຼັງໄວ້ ເພາະວ່າໝິ່ນບໍ່ມາຜ່ານເດີ. ນີ້ໄກ່ເຫັດລັນ ຈະວ່ານາຍພານນ້ອຍເຮົາຫາງໃໝ່ ເຮົາຫາງແຕ່ເຫິງນັ້ນລະ ແ ຕ່ຄາວໝາກດູນ້ຳຍັງພຸ້ນ ເພາະວ່າເຮົາເຫັນມັນມາທ່ຽວກິນໝາກດູນ້ຳໝາກໄມ້ ຈັ່ງວ່າເຮົາໄດ້ຫ້າງໄວ້ ຕັ້ງແຕ່ເຮົາຫ້າງພຸ້ນກໍເລີຍບໍ່ມາເລີຍ ຈົນໝາກໄມ້ຈົນເບິດ. ເອົາ ບັດຊຸດໜ້າເຮົາຈັ່ງຊິຖົກອອກ. ໄປ ຄັນແລ້ວລະໄປຢາມທາງເບື້ອງນັ້ນ ຍັງບໍ່ຫຼາຍດອກ ບ່ວງເຮົາ. ໃນຕອນນີ້ເປັນເວລາ 12 ໂມງລະ ພີ່ໆນ້ອງໆເຮົາ ທາງເຮົາກໍໄດ້ຢາມບ່ວງແຖວປ່າໄລ່ຈົນແລ້ວເບິດ. ທາງປ່າໄລ່ເຮົາບໍ່ໝານຫຍັງ ໃຄແນ່ແຕ່ເຮົາໄດ້ໝູນ້ອຍໂຕໜຶ່ງຢູ່ບົນທາງຂຶ້ນ. ເອົາ ທາງເຮົາກໍຊິໄດ້ໄປຫາບ່ອນເຮົາປົງໝູພຸ້ນລະ ບ່ອນທາງລົງພຸ້ນ. ທາງເຮົາກໍຊິໄດ້ເດາະລົງເລີຍ. ມື້ນີ້ຄືຊິເມືອກິນເຂົ້າຢູ່ຖຽງພຸ້ນລະ. ນີ້ສະດາມແຖວທາງປ່າໄລ່ເຮົາ ບ່ອນສາຍເອືອດນ້ຳຄຳ. ບ່ອນໂນ້ນກໍໂນ້ນກົກເດື່ອ. ພຸ້ນທາງນາຍພານນ້ອຍເຮົາ ພາວຍ່າງໄປຫາເພິ່ນປົງໝູໄວ້ພຸ້ນ ເພາະວ່າເພິ່ນພາວແດ່ ເພິ່ນຈ້ອນພາວເມືອແດ່. ເພິ່ນວ່າຊິຢູ່ເຫິງຫຼາຍກໍຢາກເຂົ້າ. ໃນຕອນນີ້ທາງເຮົາໄດ້ມາຮອດບ່ອນເຮົາປົງໝູນ້ອຍໄວ້ລະ ພີ່ໆນ້ອງໆ. ທາງເຮົາກໍຊິລົງເມືອເລີຍລະບັດນີ້ ຊາມຮອດຖຽງປະມານ 2 ໂມງພຸ້ນລະ ເພາະວ່າເສັ້ນທາງເຮົາເມືອກໍໄກເຕີບ. ຊາມຊິລົງບິດຜາອີກ. ແນ່ໆລະ ນາຍພານເຮົາໃຈເກີນຮ້ອຍ. ສ່ຳໜຶ່ງຄັນວ່າໂຕນ້ອຍໆແດ່ ທາງນາຍພານເຮົາກໍບໍ່ໄດ້ຊ່ອຍເພິ່ນ ມີແຕ່ເພິ່ນເໝົາຜູ້ດຽວເບິດ. ນະ ໃນຕອນນີ້ທາງເຮົາກຳລັງຊິລົງຜາ ລົງຜາບ່ອນຖ້ຳເຮົາ. ຄັນເຮົາໄດ້ລົງບິດຜາແລ້ວກໍສຳບາຍແລ້ວບັດນີ້. ບ່ອນຜາທີ່ເຮົາລົງ ທາງຂຶ້ນເຮົາກໍລຳບາກແດ່ ພີ່ໆນ້ອງໆເຮົາ. ເພາະວ່າຄັນຍາມຝົນມັນກໍເມີນ ແຕ່ວ່າທາງເຮົາໄດ້ເຮັດໄມ້ພໍໄດ້ຈັບລົງ. ຄ່ອຍໆແດ່ນາຍພານເຮົາ ຄ່ອຍຈັງລົງ. ຄັນເຮົາໄດ້ລົງບິດນີ້ກໍສຳບາຍລະ. ພຸ້ນ ນາຍພານເພິ່ນແຂນໄມ້ລົງເລີຍ. ບ່ອນຄອງທີ່ເຮົາລົງນີ້ ຂະໜາດຄົນຍັງຂຶ້ນຍາກລົງຍາກ ປານໝິ່ນຂຶ້ນມາອີກ ປານນັ້ນຂຶ້ນໄດ້ເສີຍ. ທັງສອງນາຍພານເຮົາໄດ້ລົງມາບິດພູບິດດອນບົກເຮົາລະ ເຮົາຈົນໄດ້ມາຮອດໄຮ່ນາເຂົາເຈົ້າ ເພາະວ່ານາເຂົາເຈົ້າຢູ່ກັບບ້ານນີ້ລະ. ເຮົາບິດອີກດອນໜຶ່ງກໍຮອດນາເຮົາເອງ. ຫັ້ນບ່ອນກິວພີ່ໆນ້ອງໆເຮົາ ບ່ອນແຖວເຮົາຢາມບ່ວງ ມາທາງເບື້ອງນີ້ຄຳໃຫຍ່ ປ່າໄລ່. ອັນກະພູກາງມານ ລຸ່ມມາກະສວນເຮົາ ທີ່ເຮົາຫ້າງບ່ວງເຮົາໄວ້ ລັດສວນມັນ. ແດດແຂງແຮງຫຼາຍ ກ່ຽວເຂົ້ານີ້ແຫ້ງຄັກຢູ່ດອກມື້ນີ້. ທາງເຮົາກໍຊິເມືອເລີຍລະ ຂ້າມອີກລ່ອນໜຶ່ງກໍຮອດນາເຮົາບັດນີ້ ອີກເປັນເວລາ 11 ໂມງລະ ບ່າຍໂມງລະນີ້ ລືມຄາວໄປຫວ່າງໜຶ່ງນີ້. ໃນຕອນນີ້ທາງເຮົາກໍໄດ້ມາຮອດປະຕູຮົ້ວນາເຮົາ ເຮົາກຳລັງຊິຍ່າງເມືອຖຽງ. ແນ່ໆ ຕັ້ງແຕ່ເຮົາໝານໝູນ້ອຍໂຕໜຶ່ງ. ສຳລັບມື້ນີ້ທັງສອງນາຍພານເຮົາຊິໄດ້ຈາກລາທັງພີ່ໆນ້ອງໆເຮົາໄປກ່ອນ. ມື້ໜ້າຈັ່ງໄປລຸ້ນກັນຕໍ່ ກັບເຮົາບາງວຽກແລ້ວກ່ຽວເຂົ້າ ເຮົາຊິໄປນອນຈັກສອງສາມຄືນ ໄປຫາລໍ້ພົກ ຫາລໍ້ຈຽກ ເພາະວ່າທາງເຮົາກໍບໍ່ໄດ້ຈຽກຟານ ບໍ່ໄດ້ຈຽກກະຮອກກະແຕ ເບິດຜົນປີນີ້.